ໜໍ່ໄມ້ໃສ່ເຂົ້າປຸ້ນ ປຸ້ນນ້ຳຊີ້ນ. ບຸງ ບຸງບໍເວເດ້ ຂອງແກວ ນ້ຳຊີ້ນແກວ ນັ້ນແຫຼະ. ເອົາເປັນດີໆ ນີ້ ຊີ້ນລະລາຍ ມີແຕ່ຊີ້ນ ນ້ຳຊີ້ນເດ້ ນີ້. ແລ້ວລະ ຈັ່ງໃດອັນສຸກແລ້ວເຈົ້າກໍໃສ່ໝໍ້ໃຫ້ເດີ. ນີ້ ອັນນີ້ເຄື່ອງມັນ ປຸ້ນ ແລ້ວກໍຜັກ. ອອກມາເກັບໝາກເຜັດສົດຫຼັງບ້ານນ້ອງສາວ ເອົາໄປກິນກັບເຂົ້າປຸ້ນ. ເຜັດສົດ. ສົດໄປຫຼາຍ. ໜ້ອຍໜຶ່ງກໍພໍຕິ. ໝາກເຜັດສົດ ເອົາໝາກນາວ ໝາກນາວໜ່ວຍໜຶ່ງ. ໂອ້ ສອງໜ່ວຍພໍດີ. ໝາກນາວ ໝາກເຜັດ. ສະບາຍດີ ມາກິນເຂົ້າປຸ້ນນຳກັນເດີ ບາດນີ້ ເຂົ້າປຸ້ນນ້ຳຊີ້ນ ນີ້ ຈັ່ງໃດ ນີ້ນ້ອງສາວເຮັດເຂົ້າປຸ້ນ ມາກິນນ້ຳຊີ້ນ ຊີມກ່ອນ ໄດ້ເລື່ອງ ໄດ້ເລື່ອງ ແຊບ ແຊບ. ຊີ້ນ ເບົາເລີຍ ນີ້ ເປັນຈັ່ງໃດ? ມາເດີພໍ່ແມ່ພີ່ນ້ອງ ກິນນຳກັນ. ມື້ນີ້ອາກາດດີດີ. ກິນແລ້ວໄປຊັອບປິງ. ແມ່ນ ສົມຊື່ກະປິ. ກັນໝາກເຜັດ ໝາກເຜັດນີ້ນ້ອຍ ນ້ອຍໆຢູ່ ແຕ່ເຜັດນະ ໜ້ອຍໜຶ່ງ. ານ 90 ກວ່າ. ແຊບ. ຝີມືນ້ອງສາວ. ຜັກດີ ດີຕໍ່ສຸຂະພາບ. ໝາກເຜັດເປັນຫຍັງເນາະ. ເຜັດ ມັນສອງໜ່ວຍ. ໝົດສອງໜ່ວຍໝາກເຜັດ ຮອດຈາກ. ກິນເຜັດບໍ່ໄດ້ ກິນເຂົ້າໄປກໍແບບວ່າໄຫຼອອກມາໂລດ. ໂອ້ຍ ເຜັດ. ກະດູກ ກະດູກກິນບໍ່ໄດ້. ບໍ່ເບິດບັກເຜັດ ໝົດສອງໜ່ວຍ ບໍ່ໄຫວເຜັດ. ກິນເຂົ້າປຸ້ນ ນຸ່ງເສື້ອຂາວມາບໍ່ໄດ້ ເຂົ້າປຸ້ນພວງໃຈແດງໝົດ ດັງໄຟນະ. ເອົາບ່ວງສົດບໍ່ສະໃຈ ຕ້ອງຈັບຍົກເລີຍ. ເຂົ້າປຸ້ນແຊບຫຼາຍ. ໄປລະ ບາຍບາຍ thank you.